ໂອ້ຍ ສະບາຍດີ ບໍ່ດີ ຄືບໍ່ຢາກສັ່ນປານໃດລະບໍ່? ໂດຍ ເອົາ ພີ່ນ້ອງເອີຍ ມາຢ້ຽມເບິ່ງອ້າຍອາດເພິ່ນກ່ອນເນາະ. ຫຼັງຈາກກິນຢາໄດ້ມື້ສອງມື້ເປັນແນວໃດ? ຄືຍ່າງລົງມາບັນໄດປົກກະຕິເລີຍຕາມເບິ່ງນີ້. ພີ່ນ້ອງເອີຍ ໄຄຢູ່ບໍ່ອ້າຍ? ເປັນແນວໃດ? ກິນເບິດຈັກເມັດແຫຼະ? ເບິດສອງເມັດ ສາມເມັດແຫຼະ. ສະບາຍດີອີກຮອບໜຶ່ງເດີ. ສະບາຍດີ ສະບາຍດີ ສະບາຍດີ. ພີ່ນ້ອງເອີຍ ໃຜນັ້ນນະ? ໃຜມາ? ເອື້ອຍ. ຮະ? ເອື້ອຍຮັກເອື້ອຍແພງໃນບ້ານນີ້ແຫຼະ. ເພິ່ນມາຫຼິ້ນນຳບໍ່? ນຳເພິ່ນມາຫາຢູ່ຫາກິນ ເພິ່ນໃຫ້ແວ່ມາຫຼິ້ນ. ໂອເຄ ເປັນໄດ້ໄຄແລ້ວບໍ່ແມ່ລາວ? ຄືມື້ວານນີ້ຄືເຫັນໄປເບິ່ງດິນແຫຼະ. ເພິ່ນຖາມເລີຍ. ສະບາຍດີ ເປັນຈັ່ງໃດ? ຍັງບໍ່ໄຄບໍ່ນະຮະ? ວ່ານີ້ກິນຢາແລ້ວກໍມັນໜັກ ແລ້ວກິນຢາແລ້ວເຈັບພິດຢາກໍໜັກຄື ຍັງບໍ່ຫາຍຂາດນະ ເຂົາວ່ານີ້. ບໍ່ໄດ້ເປັນຫວັດບໍ່? ເມື່ອຍຊື່ເນາະ. ມັນອ່ອນ ມັນກໍເປັນກະໂຕລອຍ ມັນແຂນຂາ ມັນຂໍມື ລອຍ ແບບຄົນບໍ່ມີແຮງນະ ວ່າແລ້ວກໍໄດ້. ມັນກໍວ່າໄຂ້ ອາການໄຂ້ກໍບໍ່ມີ ແຕ່ມັນລອຍໄປເບິດ. ມັນກິນຢາແລ້ວກໍຫຼັບ. ໂດຍ ໂດຍ ໂດຍ. ບັດນີ້ເມື່ອຍກໍມາກໍສ່ຽງໜ້ອຍໜຶ່ງ. ໂອ້ ຕາຍ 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 ຕາຍ. ເອົ້າ ພາກັນກິນເຂົ້າແລ້ວບໍ່? ໂດຍ ໄປສູ່ ໄປສູ່ກັນກິນ. ເອົາ ພີ່ນ້ອງ ເອົາໄວ້ຫ້ອຍໄວ້ໃສ່ກໍໄດ້. ມັນບູດໄດ້ເອີຍ ຕາກແດດໄດ້. ເອົາໄວ້ເດີ. ໂອ້ ອັນນີ້ບໍ່ ຊິຍື່ນໃຫ້ ເອົາ ເອົາໄວ້ນີ້ ເອົາໄວ້ນີ້ກໍໄດ້ນີ້ ຮົ່ມໆ ນີ້ ເອົາ ເອົາ ໃຫ້ລາວພັກຜ່ອນຊະຊັ້ນນະ. ໄປໝ່ອງເກົ່າບໍ່ ວ່າເລີຍ? ມາໝ່ອງເກົ່າເຮົານີ້ແຫຼະ ໝ່ອງເກົ່າໝ່ອງເດີມເຮົາ ໃຫ້ເອື້ອຍລາວພັກຜ່ອນຊະ ຢາກລົບກວນເພິ່ນຫຼາຍ ລາວເມື່ອຍພີ່ນ້ອງເອີຍເນາະ. ມື້ວານນີ້ຄືວ່າເຫັນຍ່າງໄປເບິ່ງອັນນັ້ນຢູ່ກັບບ່າວຊຽງບໍ່? ເພິ່ນໄປ ບ່າວຊຽງໂທໃຫ້ໄປລັດກັນຢູ່ພຸ້ນ ໄປພໍ້ກັນຢູ່. ໄກແບບໃດເນາະ ຄັນຊິຍ່າງໄປເນາະ ປຸເນາະ ຄວາມທົ່ງນາເພິ່ນ. ອໍ ເຫັນບ່າວຊຽງເຂົາພາໄປເບິ່ງດິນພີ່ນ້ອງເອີຍ ກໍໄປເບິ່ງນຳຄລິບບ່າວຊຽງຕື່ມກໍໄດ້. ຖ້າມີເວລາ ບ່າວລີກໍຢາກໄປເບິ່ງຢູ່ ແຕ່ວ່າມັນຮູ້ສຶກວ່າມັນຮ້ອນ ຊິໃຫ້ລາວຍ່າງໄປກໍມັນແດດໂພດ. ດຽວໄວ້ໂອກາດໜ້າໂອກາດໃນກ່ອນຈັ່ງວ່າກັນ. ບັນຍາກາດລົມໜາວເນາະ. ສາມມື້ສີ່ມື້ເຂົ້າມາແລ້ວເດ້ ບ່າວລີ. ໃຊ່ ກໍເຈົ້າຍ່າງລົງມາກີ້ນີ້ກໍຄືປົກກະຕິຢູ່ ວ່າເຫັນເຮົາກໍຄືວ່າຢາກສັ່ນແຮງແທ້. ນີ້ນະ ມັນເປັນປະມານໃດນີ້ ງົງໆ ແລ້ວນີ້. ວ່າມັນຢາກສັ່ນ ມັນກໍສັ່ນ ບ່າວລີ. ຄຶ່ງໆ ໃຫ້ໄດ້ບໍ່? ຄຶ່ງໃຫ້ມັນຢູ່ໆ ເບິ່ງດູ ກຳໆ ມືເບິ່ງດູ. ບັງຄັບມັນແຮງສັ່ນໄດ້ ບ່າວລີ. ປ່ອຍໃຫ້ ປ່ອຍທຳມະຊາດເພິ່ນໄຄແນ່ເນາະ. ໂດຍ. ໂອ້ ບັງຄັບໃຫ້ເພິ່ນຢຸດ ເພິ່ນແຮງສັ່ນບາດນີ້ ແຮງສັ່ນ. ມັນຄ້າຍໆ ແບບວ່າມັນກ່ຽວກັບປະສາດເດ້ ບ່າວລີ. ທີ່ໄປເຈາະນ້ຳໃຫ້ນ້ອງຫຍັງເກາະ? ເຈາະນ້ຳໃຫ້ນ້ອງກົມ ນ້ອງໂກມ ນ້ອງໂກມ ໂກມ ຫຼືວ່ານ້ອງກົມ. ຍ່າງມາພີ້ກໍໄດ້ ຍ່າງມາມຸມໆ ເດີ ພີ້ໜ້ອຍໜຶ່ງ. ໄດ້ແລ້ວ ໄດ້ແລ້ວ ຊິໄປພຸ້ນແລ້ວນີ້ກໍໄດ້ ແລ້ວມາແວ່ມາຢ້ຽມອ້າຍກ່ອນ. ໂດຍ. ໄປບ້ານນາແພກພຸ້ນແຫຼະ ໄປເບິ່ງນ້ຳ ພີ່ນ້ອງ. ມື້ວານນີ້ອອກມາກໍຍັງ ເພິ່ນຍັງບໍ່ທັນແລ້ວຊ້ຳ. ໄປກ່ອນ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີ ສະບາຍດີ FC FC ທຸກທ່ານ. ມື້ນີ້ບ່າວລີ ທັງຫຼາຍ ສະບາຍດີທຸກທ່ານເດີ. ໂດຍ. ສະບາຍດີບ່າວລີອີກຮອບໜຶ່ງ. ມື້ນີ້ບໍລີເຂົ້າມາອັບເດດອາການອ້າຍອາດເຮົາ ຫຼັງຈາກທີ່ລາວກິນຢາໄປເນາະ ກິນໄດ້ ປະມານສາມເມັດ ປະມານສາມເມັດ. ເມັດໜຶ່ງຈະກິນໄດ້ຈັກເທື່ອເກາະ? ເມັດໜຶ່ງກິນໄດ້ສາມ ແບ່ງສີ່ນະບໍລີ. ກໍເທົ່າກັບວ່າມື້ໜຶ່ງກິນສາມເວລາ ກໍເທົ່າກັບມື້ລະເມັດຫັ້ນແຫຼະ. ມັນຊິເຫຼືອເສດຢູ່ເສດໜຶ່ງ ເພາະວ່າແບ່ງສີ່ ເມັດໜຶ່ງນະແບ່ງເປັນສີ່ສ່ວນ. ໂດຍ ກິນເທື່ອລະສ່ວນນະ ວ່າແລ້ວກະ ໂດຍ ວ່າແລ້ວມື້ ມັນເຫຼືອຢູ່ສ່ວນໜຶ່ງເນາະ ເຈົ້າກິນເຊົ້າ ທ່ຽງ ແລງ. ໂດຍ ພີ່ນ້ອງເອີຍ ເມັດໜຶ່ງນະແບ່ງກິນເປັນສີ່ສ່ວນ. ຄັນກິນເມັດໜຶ່ງແລ້ວມັນແຮງໂພດບໍ່? ກິນຕາມໝໍເພິ່ນສັ່ງມາ. ເພາະວ່າອ້າຍເອີ້ນ ບໍ່ແມ່ນອ້າຍ ທີ່ເອື້ອຍລາວກໍສັ່ງໃຫ້ ໂດຍ ໃຫ້ກິນແນວນັ້ນວ່າຊັ້ນ ພີ່ນ້ອງເອີຍ. ເພາະວ່າກິນຫຼາຍມັນກໍຢ້ານມັນແຮງໂພດຫັ້ນແຫຼະ ບໍລີເບິ່ງ ຄ່ອຍໆກິນໄປ. ແຕ່ບາງມື້ມັນສັ່ນແຮງ ຜູ້ຂ້າກໍກິນເບິ້ນ ເບິ້ນສອງຊີກເລີຍເດ້. ເພາະວ່າບາງມື້ມັນສັ່ນແຮງຫຼາຍ ກໍຢູ່ລຳບາກຫັ້ນນະບໍລີ. ມັນເກັງຢູ່ທັງວັນເລີຍ ກໍຖ້າມັນສັ່ນແຮງ ມັນກໍເມື່ອຍ ເມື່ອຍແຂນ ກໍກິນ ມັນລະງັບໄວ້ ກິນ ເບິ້ນເອົາ ເບິ້ນເອົາ. ໂອເຄ ກໍລອງເອົາແບບ ເຈົ້າຮູ້ສຶກໄດ້ຢູ່ບໍ່ວ່າມັນ ເອົາແບບຕາມຕົງຄວາມຈິງໂລດເດີ ມັນຮູ້ສຶກວ່າມັນຍັງດີຂຶ້ນຢູ່ບໍ່ ຫຼືວ່າຍັງບໍ່ທັນຮູ້? ຕອນນີ້ນະບໍ່ ປົກກະຕິເດ້. ຍັງປົກກະຕິຢູ່. ໂດຍ ເພາະວ່າຫາກໍກິນເດ້ພີ່ນ້ອງເນາະ. ໂດຍ ເບິ່ງ ລອງເບິ່ງປະມານຈັກກະປຸກໜຶ່ງກ່ອນບໍ່? ກໍຊິປະມານ ຈັກເຄິ່ງໜຶ່ງໄປ ເຄິ່ງປຸກໄປ ພີ່ນ້ອງເອີຍ. ແຕ່ຮູ້ສຶກວ່າຍັງຊົງໆໂຕຢູ່. ໂດຍ ຍັງບໍ່ໄດ້ຮູ້ສຶກ ແຕ່ວ່າຄົນອື່ນເບິ່ງວ່າສັ່ນນ້ອຍລົງ. ຄືເອື້ອຍເພິ່ນເວົ້າ ເວລາຕັ້ງແຕ່ກິນຢາມານີ້ວ່າສັ່ນນ້ອຍລົງ. ແຕ່ວ່າ ບາດມັນຈະສັ່ນແຮງມັນກໍສັ່ນ ບາດມັນຈະຢຸດ. ເພາະເຮົາເຫັນເຈົ້າແລ່ນລົງຄັນໄດກີ້ນີ້. ນັ້ນແຫຼະ ມັນເປັນໄປຊັ້ນແຫຼະ. ຄືວ່າປົກກະຕິເດ້ພີ່ນ້ອງ ລາວຍ່າງໃຫ້ຄືຄົນປົກກະຕິ. ນັ້ນແຫຼະ ມັນເປັນໄປຊັ້ນແຫຼະ. ແບບ ແຕ່ວ່າລາວມາມັນຢາກສັ່ນເດ້ບັດນີ້. ຫຼາຍຄົນບັດຊິວ່າລາວເຮັດເອົາບໍ່ຫຍັງຊີ້ນະ ພີ່ນ້ອງ ຜູ້ເພິ່ນບໍ່ຈັກໂລກນີ້ນະ. ສັ່ນໄດ໋ ລາວຈັກ ເບິ່ງ ບໍລີຊິຄຶງໄວ້ ສົມມຸດວ່າ ເບິ່ງ ມັນມາສັ່ນທັງໂຕລາວບັດນີ້. ຄຶງໄວ້ໄດ້ນີ້ ໄວ້ຄົມໄວ້ນີ້. ແຕ່ວ່າຖ້າເຮົາບໍ່ນີ້ ມັນສັ່ນຢູ່ພີ້ແຮງນີ້. ແຕ່ຖ້າເຮົາຄຶງໄວ້ລະມັນ ກໍມີ FC ເພິ່ນຜູ້ບໍ່ເຂົ້າໃຈກໍມີຢູ່. ມີຢູ່ບໍ່? ກໍບໍ່ກີ່ຄົນດອກ. ບໍ່ໄດ້ໄລ່ອ່ານເບິ່ງເຮົາກໍໄດ້. ເພິ່ນເວົ້າວ່າແນວໃດ? ເພິ່ນວ່າບໍ່ແມ່ນເຮັດເອົາບໍ່ວ່າ. ໂອ້ຍ ສະຫວ່າງຊັ້ນເຖາະ FC ເອີຍ ຜູ້ຂ້າຍັງບໍ່ໄດ້ຢາກເປັນແລ້ວ. ຄັນວ່າຜູ້ຂ້າເຮັດເອົານີ້ກໍ ໂອ້ ບໍ່ມີໃຜດອກເນາະ ຊິມາເຮັດເອົາພະຍາດພະເຍົາເຂົ້າກັບໂຕເອງເນາະ. ເປັນໃຜກໍຢາກທຳມາຫາກິນກັນແບບວ່າ ກໍມັນມີຢູ່ແລ້ວເລື່ອງມີ ເພາະວ່າ ໂດຍ ຄືບໍລີເວົ້າກີ້ນີ້ແຫຼະ ຫຼາຍຄົນກໍເວົ້າກັນໄປແບບຕ່າງໆນານາ ແບບວ່າ ເອະ ລາວສັ່ນຢູ່ແບບຊີ້ ລາວເຮັດເອົາບໍ່ ຫຍັງຊີ້ນະ. ບາງຄົນກໍອາດຊິວ່າ ບັດທີມງານເມືອ ຫຼັງຈາກຖ່າຍປິດຄລິບເມືອແລ້ວ ບັດຈະວ່າປົກກະຕິ ບັດຈະອີ່ຫຍັງຊີ້ນະ. ມັນກໍຕ້ອງມີແຫຼະ ຄົນຄິດນະ. ຢ້ານລາວເຮັດເອົາຊື່ບໍ່ຊີ້ນະ. ໄປຊິໄປໝັ່ນເຮັດແທ້ເນາະ. ແຕ່ກໍມີ ມີຄົນ ມີນຳຄົນນີ້ແຫຼະ ນຳຄົນນຳໃດນີ້ແຫຼະ. ນອກນັ້ນເພິ່ນກໍເຂົ້າໃຈວ່າໂລກພາກິນສັນ ເພິ່ນກໍຟັນທົງມາເລີຍນະ. ໂລກເພິ່ນ ບໍ່ ຜູ້ເພິ່ນຮູ້ເດ້ ເພິ່ນຜູ້ຮູ້ວ່າພາກິນສັນ ເພິ່ນບອກ. ຜູ້ເພິ່ນເຄີຍເຫັນເດ້ ເພິ່ນກໍ ຜູ້ເຄີຍເຫັນ ເພິ່ນກໍເຂົ້າໃຈແນວນັ້ນ. ເພິ່ນຮູ້ ກໍຄືບໍລີເອງກໍ ແລກໆກໍຊິຄິດວ່າລາວເຮັດເອົາພຸ້ນແຫຼະ ຄວາມຄິດຫັ້ນນະ ມັນບໍ່ຈັກເດ້. ແຕ່ບໍລີມາຖ່າຍຄັ້ງແລກແລ້ວ ເພິ່ນກໍຟັນທົງມາກ່ອນໂລດ FC ບໍ່ທັນໄດ້ບອກ ເພິ່ນບອກວ່າພາກິນສັນ. ບໍ່ ຄືເຮົາເອງນີ້ ເຮົາກໍບໍ່ເຄີຍເຫັນນີ້ແບບນີ້ ວ່າອ້າຍເປັນຈັ່ງຊີ້ນະ ພີ່ນ້ອງເອີຍ. ແລະ ພີ່ນ້ອງຜູ້ເພິ່ນບໍ່ຈັກ ກໍເພິ່ນອາດຈະເວົ້າໄປ ຫຼືວ່າຮູ້ຢູ່ ອາດຈະຊິຕັ້ງເວົ້າໃສ່ກໍເປັນໄປ ເນາະ ກໍແລ້ວແຕ່ເພິ່ນ ແລ້ວແຕ່ເພິ່ນ. ອັນນີ້ກໍໄດ້ ເຮົາກໍ ຈິງໆ ຈິງໆ ລາວເປັນແບບນີ້ນີ້ຕ້ອງ ຈິງໆ ມັນຕ້ອງສົ່ງກຳລັງໃຈນະມາໃຫ້ພີ່ນ້ອງຊະສ່ວນຫຼາຍ ແຕ່ວ່າເຮົາມາເວົ້າເລື່ອງແຮງລົບໆ ບັດແຮງມັນຊິບັ່ນທອນຈິດໃຈລາວເນາະ. ຄົນແຮງປ່ວຍຢູ່ແລ້ວພີ່ນ້ອງ ບັດຊິແຮງມາເວົ້າວ່າເຮັດເອົາເຮັດຫຍັງອີກ ແຕ່ເຮົາກໍໄປຫ້າມຄວາມຄິດເພິ່ນບໍ່ໄດ້ເນາະ. ໂດຍ ຕອນນີ້ມັນກະ ກໍຂອບມຸກຂອບໃຈຫຼາຍໆເດີ ບໍ່ວ່າຜູ້ຫວັງດີ ແລະກໍຜູ້ບໍ່ຫວັງດີເນາະ ກໍຖືວ່າເປັນ FC ທັງເບິດທຸກທ່ານ ຖືວ່າເປັນກຳລັງໃຈທາງດີ ແລະກໍທາງບໍ່ດີຫັ້ນລະ. ໂດຍ ແຕ່ສ່ວນຫຼາຍແລ້ວກໍທາງດີມາຫຼາຍກວ່າ ຂອບມຸກຂອບໃຈຫຼາຍໆ. ແມ່ນ ມັນມີບໍ່ກີ່ຄົນດອກ ໃນທີ່ມີແບບເພິ່ນມັກເວົ້າແນວມັນບໍ່ດີຫັ້ນນະ. ໂດຍ ຜູ້ຂ້າກໍບໍ່ຖືສາເພິ່ນດອກ. ໃຜຊິໄປໝັ່ນເຮັດແທ້ຊິເນາະ ເມື່ອຍເດ້ພີ່ນ້ອງເອີຍ ສົມມຸດວ່າໃຜຊິໄປໝັ່ນເຮັດຊິ ຄັນວ່າຕົວະຫັ້ນນະ ສັ່ນຢູ່ແບບນີ້. ບາງທີບ່າວລີມາຖ່າຍຄລິບລາວນີ້ຊິເປັນ 30 ນາທີ 40 ນາທີ ລາວກໍສັ່ນຢູ່ແບບນີ້. ຖ້າລາວເຮັດໄດ້ ຄັນລາວເຮັດເອົານີ້ມັນເມື່ອຍໄດ໋. ຈຸບ່າວລີເຮັດນີ້ຈັກ 4-5 ນາທີ ມັນເຮັດມັນບໍ່ໄຫວນີ້ ມັນເມື່ອຍ. ອັນນີ້ຄືມັນສັ່ນເອງມັນນ້ອຍເນາະ ຢູ່ໆມັນກໍສັ່ນເອງມັນຊິ. ລະບົບຄວບຄຸມປະສາດມັນເສຍບໍ່ເອີຍ. ໝໍເພິ່ນກໍວິໄຈອອກມາແລ້ວລະວ່າລະບົບປະສາດເສຍ. ແຕ່ບໍ່ຮູ້ຮອດຂັ້ນໃດເຈົ້າຕອນນີ້ເນາະ. ບໍ່ຮູ້ ເພາະວ່າກໍຄືເລົ່າໄປຫັ້ນແຫຼະ ຕັ້ງແຕ່ຕົ້ນຄລິບເນາະ ໄປຫາໝໍແລ້ວເພິ່ນບອກໃຫ້ໄປທຳອັນນ່າ CPR ກໍເລີຍບໍ່ໄດ້ໄປນີ້. ເງິນເຮົາບໍ່ພໍ. ເງິນເຮົາບໍ່ພໍ. ອັນທີ່ວ່າກິນຢາຊຸມື້ນີ້ ກິນຕາມໝໍສັ່ງ ກໍຄືວ່າເພິ່ນຢາຂັ້ນທົດລອງໃດ໋. ມັນບໍ່ທັນໄດ້ຜ່ານເກນ ຕາມເພິ່ນເວົ້າ. ເພາະວ່າກ່ອນຊິຜ່ານເກນ ມັນຕ້ອງໄປເຂົ້າເຄື່ອງ CPR ຫັ້ນກ່ອນ MRI ນະ ບໍ່ແມ່ນ CPR MRI. MRI. ເຂົ້າເຄື່ອງສະແກນສະໝອງກ່ອນ ແລ້ວຊິຮູ້ວ່າຢູ່ຂັ້ນໃດ ລະບົບປະສາດຕົວໃດທີ່ວ່າມັນເສື່ອມ. ຮູ້ລາຍລະອຽດເລີຍຄັນເຂົ້າຕົວນັ້ນນະ. ຕາມເພິ່ນແນະນຳມາ ຈັ່ງໃດກໍຕ້ອງໄດ້ເຂົ້າ ວ່າຄັນບໍ່ເຂົ້ານີ້ມັນກໍວິນິດໄສອອກມາບໍ່ 100% ບໍ່ໄດ້ ເພິ່ນວ່າຈັ່ງຊີ້ນະ. ແຕ່ວັນນີ້ເງິນຜູ້ຂ້າລະບໍ່ພໍ. ຕອນນັ້ນຫັ້ນໃດ໋. ໂດຍ. ເພິ່ນໃຫ້ເຮັດເທົ່າໃດ CPR ອັນທີ່ສະແກນບໍ່? ເພິ່ນເວົ້າຢູ່ຕົກຢູ່ປະມານໝື່ນກວ່າບາດ. ໝື່ນປາຍເນາະ. ປະມານນັ້ນແຫຼະ ທີ່ບ່າວລີ. ແຕ່ທີ່ແນ່ໆ ເພິ່ນຮູ້ຢູ່ແລ້ວວ່າເປັນພາກິນສັນນະ. ແຕ່ວ່າບໍ່ຢາກຮູ້ລາຍລະອຽດວ່າມັນຮອດໄລຍະໃດ. ໂດຍ. ແລະຊິໄດ້ຮັກສາຖືກຈຸດ. ໂດຍ ແລະກິນຢາໄລຍະໃດ ກິນຢາໄລຍະໃດຫັ້ນນະ. ທີ່ວ່າເຮົາກິນຢູ່ນີ້ ຄືວ່າໝໍເພິ່ນວິນິດໄສກິນຢັບຢັ້ງຊື່ໆ. ອັນນີ້ຄືລາຍລະອຽດ. ຖ້າຢາກຮູ້ລາຍລະອຽດວ່າເປັນໄລຍະຂັ້ນໃດ ແລະກິນຢາປະມານໃດ ແລ້ວແມ່ນວ່າໄປເຂົ້າເຄື່ອງຕົວທີ່ວ່າ ທີ່ຜູ້ຂ້າເວົ້ານີ້ ແລະຊິຮູ້ລາຍລະອຽດ. ທີ່ສະແກນ. ໂດຍ. ສະແກນເບິດແຫຼະຮ່າງກາຍເຮົາ ເຫັນບໍ່ ເຈົ້າຢູ່ໄລຍະໃດ. ໂດຍ. ລຽບມັນຢາກຢຸດ ມັນກໍຢຸດບໍ່? ມັນຢາກຢຸດນີ້ບັດນີ້ເນາະ ບັດນີ້ ໂດຍ ຍັງງຽບໆນີ້. ເພາະວ່ານັ່ງຂັດຈັງຫວະມັນເດ້ ນັ່ງກອດຫົວເຂົ່າມັນກໍຢາກຢຸດນີ້. ເວລານອນຄືກັນ ເວລາຜູ້ຂ້ານອນນີ້ ຄັນຖ້າມັນສັ່ນແຮງ ຜູ້ຂ້າຊິຍົກຂາຂ້າງໜຶ່ງມາ ແລ້ວເອົາມືຂັດງ່ອນ ເອົາມືຂັດງ່ອນໄປຊິນອນ ແລ້ວມັນກໍຊິຢຸດສັ່ນ. ມັນກໍຊິຄ່ອຍບັນເທົາລົງມາ. ຫຼືວ່າເອົາຍົກຫົວເຂົ່າຂຶ້ນມາ ແລ້ວກໍເອົາມືມາຂັດຫົວເຂົ່າໄວ້ ຄ້າຍໆແບບເຮົານອນຕັ້ງເຂົ່າຊີ້ນະ. ແລ້ວມັນກໍຊິບັນເທົາການສັ່ນລົງມາ. ກົດຊິ ເກັບໄວ້ຊິ ນີ້ເນາະ. ໂດຍ. ຄັນເຮົານັ່ງຢູ່ຊີ້ ນັ່ງຊີ້ໄດ້ດົນ ມັນກໍບັນເທົາລົງມາ ມັນກໍບໍ່ສັ່ນແຮງ. ຄ້າຍໆແບບວ່າເຮົາບັງຄັບມັນໄວ້ນະ. ຄັນບັງຄັບຫຼາຍເຮົາມັນເມື່ອຍບັດນີ້. ມັນບໍ່ເປັນທຳມະຊາດຂອງເພິ່ນເດ້. ໂດຍ. ແຕ່ເຮົາກໍບໍ່ປ່ອຍໄປຕາມ. ແຕ່ຄັນຖ້າຢູ່ຄົນດຽວອີ່ຫຼີບັດນີ້ ຢູ່ຄົນດຽວງຽບໆນີ້ ບໍ່ໃຊ່ຄິດໄປຕາມແບບທຳມະຊາດ ທຳມະຊາດ ຢູ່ຄົນດຽວງຽບໆນີ້ ກໍຢຸດສັ່ນອີກເດ້. ກໍຢຸດສັ່ນອີກ. ແບບວ່າເຮົາຄິດໄປເລື່ອງອື່ນ ເຮົາບໍ່ສົນໃຈເລື່ອງນີ້. ຄືວ່າເຮົານອນຫຼັບຢູ່ແລ້ວ ເຮົາສະດຸ້ງຕື່ນຂຶ້ນມາແບບຊີ້ ກໍສັ່ນໂລດໄດ໋. ສັ່ນບຶບໆໆໆເຂົ້າ ແບບຕົກໃຈແບບຊີ້ນະ. ແບບມັນກ່ຽວກັບລະບົບປະສາດເນາະ. ໂດຍ. ເຮົາເກີດອາການຕົກໃຈ ຈິດໃຈຟຸ້ງຊ່ານ. ໂດຍ. ຈິດໃຈບໍ່ສະຫງົບສະຫງ່ຽມ ແລ້ວແຮງເຮັດເພີ່ມຄວາມສັ່ນຄລອນໃຫ້ ກໍວ່າໄປພີ່ນ້ອງເອີຍ. ກໍເອົາແນ່ພີ່ນ້ອງ ມີຄຳແນະນຳດີໆແນວໃດກໍສົ່ງມາບອກອ້າຍອາດລາວ ລາວກໍໄລ່ເບິ່ງ ລາວອ່ານຄອມເມັນເປັນພີ່ນ້ອງ ລາວອ່ານພາສາໄທເປັນ ແລ້ວກໍລາວໄລ່ອ່ານເບິ່ງເບິດຫັ້ນແຫຼະ ລາວວ່າງ ແລ້ວກໍມີເວລາລາວກໍອ່ານເບິ່ງ ເພາະວ່າລາວເຮັດຫຍັງກໍບໍ່ໄດ້ ເຮັດວຽກໜັກບໍ່ໄດ້ວ່າຊັ້ນຊະ ພີ່ນ້ອງເອີຍ. ມີແຕ່ພາວະນາໃຫ້ລາວກິນຢານີ້ ຢາກໃຫ້ດີໃຫ້ເຊົາເນາະ ໃຫ້ ຫ້ດີໃຫ້ເຊົາ ແລ້ວກໍຊິໄດ້ມາເຮັດວຽກເຮັດງານ ພີ່ນ້ອງເອີຍ ສ້າງ ໂດຍ ຄອບຄົວ ລ້ຽງເອື້ອຍລາວ ຢູ່ກັບເອື້ອຍລາວ ພີ່ນ້ອງເອີຍເນາະ. ຢູ່ແບບນີ້ມັນກໍ ໂອ້ ຈັກໃຜຊິເບິ່ງໄປ ຄືເອື້ອຍລາວນີ້ນະ ບໍ່ສະບາຍກໍນອນລະງອດລະງຽດຢູ່ຫັ້ນແຫຼະ ຊັ້ນແຫຼະ. ມັນເປັນຊ່ວງມັນ ພີ່ນ້ອງ ຄົນເປັນໄຂ້ຫຼາຍຊ່ວງນີ້ ອັນຕະລາຍເນາະ. ຄົນເປັນໄຂ້ ເປັນກັນແຕ່ວ່າອຶດຕະລຸດຢູ່. ອ້າຍຈັກປີເກາະ? ມີພໍ່ເພິ່ນຖາມມາ 50 ຖ້ວນໆເລີຍບໍ່? ປີ 1975 ຜູ້ຂ້າເກີດ 1975 ໂດຍ. ມື້ເຊົ້ານີ້ພໍ່ເພິ່ນກໍໂທມາຖາມນີ້ ໂທມາແຕ່ເມືອງນອກ ໂທມາຖາມເລື່ອງອ້າຍອາດນີ້ແຫຼະ. ຢ່າໄດ໋ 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 ຢ່າພາໄປເດ້. ໂລກນີ້ຫັ້ນມັນຫາຄົນເປັນຍາກເດ້ ບໍ່ລີເອີຍ. ຜູ້ຂ້ານີ້ຖືວ່າຊວຍທີ່ສຸດເດ້. ຕາມທີ່ໝໍເພິ່ນເວົ້າມາແລ້ວ ເປັນອາຍຸນ້ອຍໆສ່ຳນີ້ ບໍ່ໜ້າເປັນວ່າ ຜູ້ຂ້າເລີ່ມເປັນແຕ່ອາຍຸ 46. ໂອ້ ເລີ່ມມີອາການແລ້ວ 3-4 ປີເດ້. ໂດຍ 46 ປີນີ້ 50 4 ປີ ເລີ່ມມີອາການຕັ້ງແຕ່ອາຍຸ 46 ເລີ່ມມີອາການ. ໂລກອັນນີ້ມັນບໍ່ແມ່ນວ່າຊິເປັນກັນງ່າຍໆເດ້ ໝໍເພິ່ນວ່າ. ຖືວ່າຜູ້ຂ້ານີ້ເປັນຄົນດວງຊວຍທີ່ສຸດທີ່ເປັນໂລກອັນນີ້. ສ່ວນມາກມັນເປັນໂລກຄົນຊະລາເພິ່ນວ່າ. ສ່ວນຫຼາຍຢາກເປັນກ່ຽວກັບຄົນຊະລາເນາະ. ໂດຍ. ອັນນີ້ເຈົ້ານີ້ຍັງບໍ່ທັນເຖິງກັບວ່າເຖົ້າເນາະ ແລ້ວກໍວ່າໄວກາງຄົນນະພີ່ນ້ອງ. ໂດຍ. ແລ້ວສຳລັບຄົນຊະລາຄົນເຖົ້າເປັນແລ້ວກໍຈັ່ງວ່າຢູ່ ອັນນັ້ນກໍ 1975 ວ່າເຈົ້າວ່າກີ້ນີ້. ໂດຍ. ລົບ 20 25 50 ພໍດີ. ໂດຍ. ເປະເລີຍ. ໂອ້ 50 ຖ້ວນໆເລີຍ ພີ່ນ້ອງ. ກະນອນຫຼັບປົກກະຕິຢູ່ບໍ່? ນອນກະຢາກນອນຍາກໜ້ອຍໜຶ່ງ. ຕາມພາສາເຮົາຄິດຫຼາຍແຫຼະ ບໍ່ລີ. ຄິດຫຼາຍແລ້ວກະສັ່ນ. ບໍ່ຄິດຫຼາຍເດ້ ຍັງມີເລື່ອງໃຫ້ຄິດຢູ່. ໂອ້ ຊີວິດການເປັນຢູ່ນີ້ແຫຼະ ບັດນີ້ເອີຍ. ເຂົ້າໃຈຢູ່ ແຕ່ກໍອົດເອົາແຫຼະ ເຮັດໄດ້ຊັ້ນນະ. ຍັງບໍ່ໄດ້ດິນບໍ່? ໄດ້ຢູ່ດອກ ຈັ່ງແຫຼະ ໃກ້ຊິຢູ່ອາໄສແລ້ວ ບໍ່ລີເອີຍ. ນີ້ ຕົວນີ້ແຫຼະ ຊິຮອດຍາມຝົນແລ້ວເນາະ. ໂດຍ. ເຂົ້າໃຈເຈົ້າຢູ່ ເຮົາກໍໄດ້ ມັນແຮ່ງລຳບາກແລ້ວພີ່ນ້ອງ. ອັນນີ້ຍັງຝົນບໍ່ຕົກຊິເດ້ນີ້ ຝົນຕົກເປັນເທື່ອໜຶ່ງ ຫຼັງຄາລາວປິວໄປເລີຍ ຄືມາເຈີຕອນລາວເຈີລາວແລກໆຫັ້ນແຫຼະ. ບັດນີ້ຊິຮອດຍາມຝົນແລ້ວ ລາວພັດ ເຮັດຫຍັງກໍບໍ່ໄດ້ ເຮັດໄດ້ກໍພໍຊິຂຶ້ນໄປສ້ອມໄດ້ຢູ່. ເຮັດຫຍັງກໍບໍ່ໄດ້ ອາໄສແຕ່ເອື້ອຍ ເອື້ອຍຂຶ້ນກັບຜູ້ຍິງເນາະ ກໍພໍສ່ຳນັ້ນແຫຼະ. ຄັນເຮົາເປັນຜູ້ຊາຍເຮັດ ມັນກໍຊິດີກວ່າຫັ້ນ. ເອື້ອຍລາວກໍເປັນຜູ້ຍິງ ບາດນີ້ເຮັດຫຍັງກໍຍາກ. ຄັນວ່າຜູ້ຍິງເປັນ ສົມມຸດວ່າຫັ້ນນະ ລາວເປັນຜູ້ຊາຍຍັງພໍແຂງແຮງແດ່ເນາະ ຍັງໄຄແດ່ ຊັ້ນຊະ. ອັນນີ້ຜູ້ຍິງເພິ່ນເຮັດກໍພໍໄດ້ສ່ຳນັ້ນແຫຼະ. ແຕ່ວ່າເອື້ອຍລາວກໍຍອມຮັບຢູ່ ລາວເກັ່ງນະ. ຄັນຖ້າວ່າເປັນຜູ້ຂ້າເປັນຜູ້ຊາຍເຮັດນີ້ ມັນກໍຊິໄດ້ດີກວ່າຫັ້ນ. ລາວເບິ່ງລາວຄືຊິແຂງແກ່ງຢູ່ ເອື້ອຍລາວນີ້ເປັນຄົນເຂັ້ມແຂງຢູ່. ກໍຍັງພໍຊົງໆໂຕເນາະ ສຳລັບໂຕອ້າຍເນາະ. ໂດຍ ໂດຍ ຫຼັງຈາກກິນຢາມາ ຫຼັງຈາກກິນຢາມາກໍຊົງໆໂຕຢູ່ ເພາະວ່າຍັງກິນບໍ່ດົນເດ້ ວ່າເລີຍເອົາເຂົ້າມາຢ້ຽມລາວກ່ອນວ່າເປັນແນວໃດ ກັບມາເບິ່ງຖາມເບິ່ງເລື່ອງທີ່ເລື່ອງທາງຫັ້ນແຫຼະວ່າເພິ່ນ ແຕ່ສຳລັບບ່າວຊຽງນີ້ ເລື່ອງທີ່ບ່າວຊຽງເຂົ້າໄປເບິ່ງແລ້ວມື້ວານນີ້ ກໍຕາມທີ່ຜູ້ຂ້າແຈ້ງໄປຫັ້ນລະ 12 ຄູນ 15 ໂດຍ. ນີ້ ບ່າວຊຽງກໍທັກຫາຢູ່ວ່າ ສົ່ງມາຖາມຢູ່ວ່າໂອເຄຢູ່ດິນລາວວ່າຊັ້ນ ວ່າມັນຮູ້ສຶກວ່າມັນພໍໄປພໍມາຢູ່ ງາມຢູ່ ລາວຖົມອີກວ່າຊັ້ນ ລາວຖົມລາວຄູນຂຶ້ນໃຫ້ຂ້າງໃນແມ່ນບໍ່? ໂດຍ. ກໍຖືວ່າຄັກຢູ່ເດ້ພີ່ນ້ອງເອີຍ ເພາະວ່າລາວກໍຊົງຊິຕ່າງຢາກຊ່ອຍອີ່ຫຍັງ ຕາມມາເບິ່ງນີ້. ເພິ່ນກໍຢາກຊ່ອຍນີ້ແຫຼະ ເຫັນຮູບເຫັນຫອບມາຫຼາຍແລ້ວເພິ່ນວ່າ. ເຫັນຫອບໄປຫອບມາເນາະ. ໂດຍ. ເຈົ້າຢາກຊ່ອຍເພິ່ນກໍໄດ້ ສົງສານ. ກໍໄດ້ດິນແລ້ວກໍຈັ່ງວ່າກັນໄປ ເລື່ອງເຮືອນເລື່ອງຊານ ເລື່ອງເຮັດຫັ້ນເຮັດນີ້ ກໍຖ້າບໍ່ມີຜູ້ຊ່ອຍກໍ ເຮົາກໍຢູ່ປຸກຕູບປຸກຫຍັງໄປກ່ອນນີ້ແຫຼະ ເຮັດຈັ່ງໃດ ຢ່າງໜ້ອຍກໍໃຫ້ມັນໄດ້ດິນກ່ອນ. ໂດຍ. ລາວເອງນີ້ລຳພັງກໍເອົາໂຕເອງກໍຊິບໍ່ລອດແລ້ວນະພີ່ນ້ອງເອີຍ ຊິແລ້ວຫັ້ນນະ ສັ່ນຢູ່ ກໍວ່າລາວ ຊິວ່າກິນຢາໂຕນີ້ມັນເຊົາໄປ ມີປາຕິຫານເກີດ ບຸນບາລະມີລາວຍັງມີແຫຼະ ລາວອາດຊິໄປຫາເຮັດວຽກເຮັດງານ ຫາເງິນຫາທອງໄດ້ຕໍ່ ລາວມາເຮັດເອົາເຮືອນນີ້ ມັນຊ່ຳ ມັນເຮັດຫຍັງບໍ່ໄດ້ເລີຍນະນີ້. ຍົກຂອງໜັກຊ່ຳໃດອ້າຍຈັ່ງຊິຍົກໄດ້? ສົມມຸດວ່າ 30 ໂລນີ້ໜ້າຊິຍົກໄດ້ຢູ່. 30 ໂລນີ້ພໍໄດ້ຢູ່. ໄດ້ເລີຍ ຕ້ອງໄປໄກຊ່ຳໃດບາດນີ້ຈັ່ງຊິໄດ້? ຍັງບໍ່ໄດ້ເຄີຍລອງເດ້ ບໍລິ. ມີແຕ່ວ່າຍົກຂຶ້ນເລັກນ້ອຍລຳໂພງນີ້ໄດ້. ໂດຍ. ແຕ່ອ້າຍຍ່າງໄປຮອດຕີນບ້ານໄປໄດ້ເນາະ? ໄດ້. ໄປຮອດພຸ້ນໄດ໋ພີ່ນ້ອງ ປະມານ ກິໂລພຸ້ນແຫຼະ ປະມານຫຼັກປາຍ ບໍ່ຈັກນີ້ໄກເກີນໄປພຸ້ນ. ພຸ້ນແຫຼະ ປະມານກິໂລໜຶ່ງ ໂລປາຍພຸ້ນແຫຼະ ສຸດແສງຕາພຸ້ນ ຍ່າງຮອດ ແຕ່ວ່າກໍຍ່າງຊ້າໆໄປຫັ້ນແຫຼະ ຍ່າງຊ້າໆໄປຫັ້ນແຫຼະ. ໜ້າຍ່າງໄປຕາມຈັງຫວະມັນ. ເຈົ້າຮູ້ຈັງຫວະມັນຢູ່ເດ້ຕິ? ໂດຍ. ກ້າວຂາແຮງກໍບໍ່ໄດ້ອີກ. ບໍ່ໄດ້. ຕ້ອງຄ່ອຍໆ ພັກໆ ເອີ ຢາກສັ່ນຢູ່ຊີ້ແຫຼະ. ຢາກດີຢາກເຊົາເດ້ ບໍລິເອີຍ. ທໍລະມານເນາະອ້າຍເນາະ. ທໍລະມານ. ທໍລະມານການໄປການມານີ້ແຫຼະ ທໍລະມານຊີວິດແລ້ວຍັງບໍ່ແລ້ວ ການໄປການມາອີກ. ແລ້ວກໍການທຳມາຫາກິນອີກ ທໍລະມານເບິດ. ເຮົາເປັນໄຂ້ຊະ ເປັນໄຂ້ ເປັນເຈັບທ້ອງ ຍັງວ່າ ຍັງຄອງມີມື້ເຊົາ ຍັງວ່າຮັກສາຫາຍ. ເປັນອັນນີ້ນີ້ ໝໍຮ້ອຍທັງຮ້ອຍເພິ່ນເວົ້າຮັກສາບໍ່ຫາຍເລີຍເດ້ ເພິ່ນເວົ້າ. ພໍໄດ້ແຕ່ບັນເທົາ. ພໍໄດ້ແຕ່ບັນເທົາ. ລຳພັງຊີວິດເຮົາເອງມັນກະ ກະລຳບາກພໍແລ້ວ ລຳບາກແລ້ວ. ໂດຍ. ເຂົ້ານ້ຳຊ້ຳປາ ການຢູ່ການກິນ ທີ່ນອນໝອນມຸ້ງ ມັນກະແທບຈະບໍ່ມີແລ້ວ ບັດແຮງມາປະສົບໂລກໄພໂຕນີ້ຂຶ້ນມາໃສ່ອີກ ມັນແຮງເພີ່ມໄປອີກບາດນີ້ພີ່ນ້ອງເອີຍ. ມໍລະສຸມຊີວິດເລີຍແຫຼະ ບໍລິເອີຍ. ເປັນມໍລະສຸມຊີວິດເລີຍເນາະ. ໂດຍ. ຊິເວົ້າແນວໃດ ແຕ່ເຮົາກໍຄິດໃສ່ເຖິງຜູ້ນອນຕິດຕຽງຊະ ອ້າຍ ຜູ້ໜັກກວ່າເຈົ້າກໍຍັງມີຫັ້ນນະ ເຮັດແນວໃດຊະ ກໍຍັງຊິສະບາຍໃຈແດ່. ຜູ້ເພິ່ນໄປບໍ່ເປັນເລີຍກໍແຮງໜັກເທົ່ານັ້ນ ພີ່ນ້ອງ ຢາກໄປໃສກໍຕ້ອງໃຫ້ຄົນອື່ນພາໄປ ໄປຂີ້ໄປຍ່ຽວກໍໄດ້ ເວົ້າຂໍອະນຸຍາດເນາະ. ອັນນີ້ອ້າຍນີ້ກໍຍັງໄປເອງໄດ້ຢູ່. ໂດຍ. ມັນໄປເຂົ້າຫ້ອງນ້ຳ ໄປຖ່າຍໄປຫຍັງກະ ລາວກໍໄປເອງລາວໄດ້ພີ່ນ້ອງ. ປ່າພຸ້ນແຫຼະເນາະ ທາງໃດພຸ້ນແຫຼະຕິ ແຖວນີ້ແຫຼະ ຕາມແຖວນີ້ແຫຼະ ບໍລິ. ຂຸດຂຸມເອົາ ຂຸມເອົາ. ໂອ້ຍ ລຳບາກເນາະ. ເຮັດຈັ່ງໃດ ໄປແນວນັ້ນເດີ ສະເດີ ເຮົາຊິໄປວຽກປະກ່ອນເດີ. ໂດຍ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ມາຢ້ຽມມາຢາມ ເຮົາກໍໄດ້ມາອັບເດດ ຖ່າຍຄລິບໃຫ້ພີ່ໃຫ້ນ້ອງ ໃຫ້ທາງເອື້ອຍໃຈດີເພິ່ນເບິ່ງວ່າ ກິນຢາແລ້ວມັນຮອດຂັ້ນຕອນໃດ ເປັນແນວໃດ. ໂດຍ. ໄຄແນ່ຢູ່ບໍ່ ມັນມີອາການ ບໍ່ໄດ້ມີອາການແພ້ອາການຫຍັງເນາະ? ບໍ່ ບໍ່ມີ. ປົກກະຕິຢູ່ ດີຢູ່. ໂດຍ. ເອີ ກໍດີແລ້ວ ພີ່ນ້ອງກໍກິນໄປເລື້ອຍໆ ຢ່າວ່າກິນແລ້ວມັນແພ້ກໍຢຸດກ່ອນເດ້. ແຕ່ມັນບໍ່ແພ້ກໍກິນໄປ. ຜູ້ຂ້າບໍ່ເຄີຍແພ້ຢາຫຍັງ ກໍກິນໄດ້ເບິດ. ໂອ້ຍ ກະເລື່ອງດິນເລື່ອງດອນເຮົາກໍຍັງຄືເກົ່າເນາະ. ໂດຍ. ບ່າວຊຽງມີ 10,000 ບ່າວຕຽງມີ 20,000 ບ່າວລີມີ 5,000 ເປັນ 35,000 ຍັງຂາດອີກ 5,000 ບາດເດີພີ່ນ້ອງເດີ ຕາມຄຸຍກັນໄວ້ຄືເກົ່າຫັ້ນແຫຼະ. ແຕ່ວ່າທີ່ດິນຫັ້ນ ພີ່ນ້ອງເຂົ້າໄປເບິ່ງໃນຊ່ອງບ່າວຊຽງກໍໄດ້ ມີເວລາບ່າວລີຊິໄປເບິ່ງຢູ່ ມັນໄກ ບໍ່ຢາກລົບກວນລາວ ມັນແດດແດ່ ເຮົາຍ່າງໄປ ໂອ້ຍ ຊິເປັນລົມເປັນແລ້ງ ແລ້ວຈັ່ງວ່າກັນ ເງິນພໍຫຼືວ່ານັ້ນກະມີເວລາເຮົາຈັ່ງໄປເບິ່ງອີກເທື່ອໜຶ່ງເນາະ. ບ່າວຊຽງໄປເບິ່ງແລ້ວວານນີ້ ງາມຢູ່ວ່າຊັ້ນ ໂອເຄ ມີທາງເຂົ້າທາງອອກຄັກແນ່ ມີເພິ່ນຄູນດິນໃຫ້ຄັກແນ່ວ່າຊັ້ນເນາະ. ກໍບຸນຂອບຄຸນຫຼາຍໆ ທຸກການຕິດຕາມອ້າຍອາດກັບເອື້ອຍເພິ່ນ ເອື້ອຍເພິ່ນກໍບໍ່ໄດ້ຄຸຍກັບລາວຫຼາຍ ໃຫ້ລາວພັກຜ່ອນ ລາວບໍ່ສະບາຍເນາະ. ກະສົ່ງກຳລັງໃຈມາລັວໆ ລັວໆເດີພີ່ນ້ອງເດີ ແນວລົບໆ ແນວມັນບໍ່ດີກະບໍ່ຢາກໃຫ້ສົ່ງມາຄລິບນີ້ປານໃດ. ຢາກໃຫ້ກຳລັງໃຈລາວຊະສ່ວນຫຼາຍເນາະ ລາວເອງກໍປ່ວຍຢູ່ພີ່ນ້ອງເອີຍ ອ່ານຄອມເມັນແນວມັນບໍ່ດີ ພັດແຮງຊິບັ່ນທອນຈິດໃຈໄປເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ບາຍບາຍພີ່ນ້ອງ ເຈີກັນໃໝ່ເດີ. ສະບາຍດີເດີ FC ທຸກທ່ານ. ເອົາໆ ພີ່ນ້ອງເອີຍ ສະບາຍດີກໍຍັງສັ່ນແລ້ວກໍໄດ້ ເອົາ ຢູ່ດີມີແຮງເດີອ້າຍເດີ. ໂອ້ຍ ເອົາໆໆ ມາຢ້ຽມມາຢາມ ຂອບໃຈ ຂອບໃຈ ໂອເຄ ພີ່ນ້ອງເອີຍເນາະ. ໄປພັກຜ່ອນຊະ ສັ່ນແລ້ວກໍໄດ້.